ລາວຂອງລາວ. ແຕ່ໜັກຫຼືເບົາເຮົາບໍ່ສຳຄັນ, ມັນເປັນອະດີດໄປແລ້ວ. ພຽງປັດຈຸບັນເນີ້ຍເຮັດໃຫ້ມັນດີ ແລະ ມີຄວາມຊື່ສັດຈິງໃຈຕໍ່ກັນ. ອັນນີ້ອ້າຍເກດມະນີເນີ້ຍ ລາວເຂົ້າມາເນີ້ຍ ລາວກໍຮູ້ກໍເຫັນແລ້ວວ່ານ້ອງມະນາວນີ້ບໍ່ມີຫຍັງ ແຕ່ໃດມາ ຕັ້ງແຕ່ພາໄປກວດ ພາໄປຫາໝໍຢູ່ມຸກດາຫານ. ແຕ່ເປັນຫຍັງອ້າຍເກດມະນີມາເນີ້ຍ ຄືບໍ່ເວົ້າຄວາມຈິງ? ຕູ້ສິດກະເຂົ້າຫາດ້ວຍຄວາມຈິງໃຈ ບໍ່ເຄີຍລັງກຽດ ໄປສົ່ງໄປຮັບມາຮັບ ຮອດໃຕ້ຊອດເໜືອເນາະ. ແຕ່ອ້າຍເກດມະນີມາຕົວະ ບໍ່ບອກຄວາມຈິງ ເພາະວ່າມັນເສຍຄວາມຮູ້ສຶກເນາະພີ່ນ້ອງ. ແລະ ມັນກໍບໍ່ແມ່ນເລື່ອງຫຼິ້ນ ບໍ່ແມ່ນເລື່ອງທີ່ຊິເອົາມາເຮັດຫຼິ້ນຄືເດັກນ້ອຍຂາຍຂອງ ມັນບໍ່ແມ່ນໃດ໋ພີ່ນ້ອງເນາະ. ຈັດງານແຕ່ງໃດ໋ ຄຳວ່າເຈົ້າບ່າວເຈົ້າສາວນີ້ ຄືເຈົ້າບ່າວນີ້ ຟັງວ່າເຈົ້າບ່າວພີ່ນ້ອງ ເຈົ້າບ່າວເຈົ້າສາວ. ແຕ່ລາວເວົ້າແບບງ່າຍແຮງ ບໍ່ຮູ້ລາວວ່າ ບໍ່ຮູ້ວ່າມັນຊິຍາກປານນີ້ລາວວ່າເນາະ. ເພາະວ່າທີ່ຜ່ານມາກໍງ່າຍລາວວ່າ ກໍງ່າຍແລ້ວ ກໍແນວເຮັດໃຫ້ມັນງ່າຍເນາະ. ອັນນີ້ເຈົ້າເຮັດໃຫ້ມັນຍາກ ເຈົ້າບໍ່ບອກ ບໍ່ເວົ້າຄວາມຈິງ. ຄືຕູ້ສິດຖາມວ່າຊິເອົາຈັ່ງໃດຕໍ່ ລົງໄປເຮັດງານຢູ່ທາງໃດ ຊິໄປເລີຍບໍ່ ລົງໄປເຮັດງານ ຢ້ານໜີໄປເລີຍ ຈັກແຫຼະລາວວ່າ ຈັກແຫຼະ ຈັກແຫຼະລາວວ່າເນາະພີ່ນ້ອງ. ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດສູ່ຄົນສູ່ທ່ານເດີ ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ມາເຈີມາພໍ້ຕູ້ຄຳມື້ນີ້ເນາະ ກໍຢູ່ຫ້ອງຄືເກົ່າພີ່ນ້ອງເອີຍ. ເປັນເຊົ້າວັນເສົາເນາະ ເອີຍ ເປັນເຊົ້າວັນອາທິດພີ່ນ້ອງ ລືມແລ້ວເນາະ. ວັນອາທິດພີ່ນ້ອງ ເປັນວັນທີ 8 ເນາະ. ກໍບໍ່ເຊົ້າປານໃດ ທ່ຽງແຫຼະພີ່ນ້ອງເອີຍເນາະ. ມື້ນີ້ກໍເປັນມື້ຍິນດີເນາະ ຫຼືວ່າມື້ດີໃຈນຳພີ່ນ້ອງຊາວໄທຂອງເຮົາເນາະ ພີ່ນ້ອງຄົນໄທທີ່ຈະໄດ້ນາຍົກຄົນໃໝ່ພີ່ນ້ອງເອີຍເນາະ. ເພາະວ່າມື້ນີ້ເປັນມື້ເລືອກຕັ້ງພີ່ນ້ອງເອີຍເນາະ. ເອົາ ມີແຕ່ວ່າດີໃຈນຳເນາະ ທີ່ເພິ່ນມີສິດ ແລະກະມີໂອກາດເລືອກນາຍົກພີ່ນ້ອງເອີຍເນາະ. ທາງບ້ານຕູ້ຄຳກໍເລືອກຄືກັນພີ່ນ້ອງ ເລືອກກະຮູ້ສຶກວ່າສະຫຼັບກັນໄປສະຫຼັບກັນມາຫັ້ນແຫຼະເນາະ ຢູ່ບ້ານກໍໄດ້. ເອົາ ກໍບໍ່ວ່າກັນ ເຮົາກໍຢູ່ສ່ວນຂອງເຮົາ. ແລະ ມື້ນີ້ພີ່ນ້ອງເອີຍ ຄືເກົ່າຄືເດີມເນາະ ປະເດັນມື້ນີ້ກໍພີ່ນ້ອງ ຫຼັງຈາກທີ່ເຮົາໄດ້ຕິດຕາມ ຫຼືວ່າເຮົາໄດ້ເບິ່ງ ເຮົາໄດ້ໃຫ້ກຳລັງໃຈກັນມາຈົນຮອດປັດຈຸບັນນີ້ພີ່ນ້ອງເອີຍເນາະ. ແລະ ມື້ນີ້ເນາະ ຕາມທີ່ເຮົາໄດ້ເບິ່ງຄລິບຂອງຕູ້ສິດເນາະ ທາງອ້າຍເກດມະນີນີ້ຊິໄດ້ເດີນທາງກັບລົງໄປບ້ານພີ່ນ້ອງເອີຍເນາະ. ກັບລົງໄປບ້ານເພື່ອໄປຮື້ ຫຼືວ່າໄປພັງບ້ານທີ່ລູກສາວຢູ່ຫັ້ນ ແລະ ທີ່ບ້ານເຈົ້າຂອງໄດ້ສ້າງໄວ້ຫັ້ນພີ່ນ້ອງເນາະ. ແຕ່ວ່າຈັ່ງຊີ້ເນາະ ຕາມທີ່ເຮົາເດົາເຫດການເນີ້ຍ ເຮືອນຫຼັງນັ້ນນະ ເປັນເຮືອນອ້າຍເກດມະນີຫາສ້າງໄວ້ຕັ້ງແຕ່ຢູ່ກັບເມຍເກົ່າເນາະ ແລະ ດິນທີ່ຢູ່ທີ່ປຸກເຮືອນຫຼັງນັ້ນອາດຊິເປັນດິນເມຍ ແລະ ບັດນີ້ປະຮ້າງຢ່າຮ້າງກັນແຫຼະ ທັງສອງກ້ຳສອງຝ່າຍຄຸຍກັນແຫຼະ ເຊັນໃຫ້ລູກ ໃຫ້ລູກຢູ່ຊະ ເຮືອນຫຼັງນີ້ເນາະ ກໍຄືບໍ່ມີສິດແລ້ວ. ພໍ່ກັບແມ່ນີ້ຊິໄປສ້າງຄອບຄົວໃໝ່ ເອົາຜົວເອົາເມຍໃໝ່ກໍໄປສ້າງເອົາດາບໜ້າເນາະ. ໂຕນີ້ນີ້ຄືໃຫ້ລູກ ແຕ່ກໍລະນີປັດຈຸບັນນີ້ນີ້ຄືບໍ່ແມ່ນຂອງອ້າຍເກດມະນີແລ້ວ ຕາມທີ່ມີບຸກຄົນໜຶ່ງທີ່ໂທມາຫາຕູ້ສິດໄດ້ເລົ່າໃຫ້ຟັງຫັ້ນນະພີ່ນ້ອງເນາະ. ແລະ ອ້າຍເກດມະນີນີ້ຊິລົງໄປມ້າງໄປຮື້ ຫຼືວ່າລົງໄປຂາຍນີ້ ມັນຊິໄດ້ບໍ່ພີ່ນ້ອງ ແລະ ມັນຊິເປັນຈິງບໍ່? ເພາະວ່າຕາມທີ່ເຮົາໄດ້ເບິ່ງໄດ້ຊົມ ທາງພະອາຈານບໍພີ່ນ້ອງ ຫຼືວ່າຜູ້ໃດແຫຼະ ໄດ້ຍິນຕູ້ສິດບອກວ່າພະອາຈານທີ່ໂທມາຫາຕູ້ສິດ ແລະ ເວົ້າລາຍລະອຽດປະຫວັດຂອງອ້າຍເກດມະນີໃຫ້ຟັງເນາະ. ລາວເນີ້ຍກໍເປັນຄົນດີຢູ່ ທີ່ຜ່ານມາກະ ຢູ່ກັບລູກເມຍກະມີບ້ານມີລົດມີທຸກຢ່າງ ທຳເພື່ອຄອບຄົວ ທຳເພື່ອຄົນອື່ນ ແຕ່ຕົວເອງບໍ່ເພື່ອຫັ້ນນະ ຈົນບໍ່ເຫຼືອຫຍັງ ລາວວ່າແນວນີ້ ພີ່ນ້ອງເນາະ. ຕາມທີ່ເຮົາໄດ້ເບິ່ງໄດ້ຊົມຄລິບຫັ້ນນະ ທີ່ເພິ່ນຄຸຍກັບຕູ້ສິດ ດຽວເຮົາຈັ່ງພາໄປເບິ່ງໄປຊົມນຳກັນອີກເທື່ອໜຶ່ງເນາະ ພີ່ນ້ອງເນາະ. ແຕ່ວ່າຕອນນີ້ນີ້ເຮົາຄຸຍກັນກ່ອນເນາະວ່າ ຄິດວ່າອ້າຍແກ້ວມະນີລົງໄປແລ້ວນີ້ ຈະມີສິດນັ້ນບໍ່ພີ່ນ້ອງ? ຕູ້ຄຳວ່າບໍ່ມີໃດເນາະ ບໍ່ມີສິດ ແລະ ເຮືອນຫຼັງນັ້ນກໍຄືວ່າບໍ່ແມ່ນແລ້ວ ເພິ່ນຂາຍໄປເບິດແລ້ວ ຕາມທີ່ບຸກຄົນທີ່ໂທມາຫາຕູ້ສິດເວົ້າໃຫ້ຟັງຫັ້ນນະພີ່ນ້ອງເນາະ. ຊື່ແກ້ວມະນີນີ້ເປັນຊື່ໃນສຳມະໂນຄົວ ຊື່ນາມສະກຸນລາວ ຕາມທີ່ລາວຮູ້ຈັກ ຫຼື ລາວສະໜິດກັນນີ້ ຊື່ງໍວ່າຊັ້ນ ບ່າວງໍເນາະ ບ່າວງໍພີ່ນ້ອງ ຢ່າງເຊັ່ນແບບຄືຕູ້ຄຳ ຕູ້ສິດຈັ່ງຊີ້ນະ ສາຍາເອີ້ນກັນເນາະ. ແລະ ບາດນີ້ທຸກສິ່ງທຸກຢ່າງທີ່ມັນເປີດເຜີຍ ມັນປາກົດຢູ່ນີ້ ໂປະແຕກແລ້ວນີ້ ຄືມັນຕົງຂ້າມກັນເລີຍກັບອັນອ້າຍແກ້ວມະນີເວົ້າກັບທາງນີ້ເນາະພີ່ນ້ອງ. ແຕ່ບາດນີ້ ຕາມມື້ວານນີ້ທີ່ຕູ້ສິດລາວໄດ້ຄຸຍກັບນ້ອງມະນາວ ຫຼື ຄອບຄົວນ້ອງມະນາວນີ້ ມື້ນີ້ນີ້ເພິ່ນຊິເດີນທາງລົງແຫຼະ ຄິດວ່າຢ້ານລາວນີ້ໂຕນໜີເລີຍ. ຄິດບໍ່ອອກບໍ່ເຂົ້າເລີຍເດ້ພີ່ນ້ອງເອີຍເນາະ. ແລະ ບາດນີ້ມີແຕ່ວ່າຫາທາງອອກທີ່ດີ ເພື່ອບໍ່ໃຫ້ນ້ອງມະນາວນີ້ຄິດຫຼາຍເນາະ. FC ຫຼາຍໆຄົນກໍວ່າ ຢ້ານນ້ອງມະນາວກັບໄປເປັນໜັກກວ່າເກົ່າບາດນີ້ ອີ່ຫຍັງປະມານນີ້ເນາະ. FC ບາງທ່ານກໍວ່າ ໂອ້ ນັ້ນແຫຼະ ບໍ່ຄິດໃຫ້ຮອບຄອບ ບໍ່ຖາມທີ່ມາທີ່ໄປ ຜູ້ຖ່າຍຜູ້ຍຸແຍ່ກໍຍຸແຍ່ຢູ່ວ່າຊັ້ນເນາະ. ອັນນີ້ຄື FC ວ່ານະພີ່ນ້ອງ. ຄືທີ່ຈິງແລ້ວນະ ກໍບໍ່ມີໃຜຮູ້ດອກວ່າມັນຊິເປັນແນວນີ້ ແລະ ກໍບໍ່ຮູ້ວ່າທີ່ລາວມາຄັ້ງນັ້ນນະ ຄັ້ງແລກນະ ບໍ່ຄິດວ່າມັນຊິໄວ ແລະ ປຸບປັບປານນີ້ຫັ້ນນະພີ່ນ້ອງເນາະ. ບໍ່ຄິດວ່າຊິໄວປຸບປັບປານນີ້. ສ່ວນບາງຄົນວ່າເປັນເພາະຕູ້ສິດຍຸແຍ່ຊຸກຍູ້ໃສ່. ທີ່ຈິງແລ້ວຕູ້ສິດລາວກໍບໍ່ໄດ້ຮູ້ດອກພີ່ນ້ອງເນາະ ມີແຕ່ວ່ານ້ອງມະນາວຊິບອກອ້າຍຕູ້ສິດວ່າ ອ້າຍຕູ້ສິດ ຜູ້ບ່າວຊິມາຫຼິ້ນນຳ ຊິມາຫາ ແຄ່ນັ້ນ ກໍບໍ່ໄດ້ຄິດວ່າຊິມາເອົາ ແລະ ຢູ່ນຳ ນອນນຳ ອີ່ຫຍັງປະມານນີ້ຫັ້ນນະ ພີ່ນ້ອງເນາະ ແລກໆຫັ້ນນະ. ແລະ ກໍຄິດວ່າຍັງມີຄົນທີ່ຈິງໃຈ ແລະ ຫວັງດີນຳນ້ອງມະນາວ ກັບຄອບຄົວນ້ອງມະນາວເນາະ. ອັນນີ້ຄືແມ່ນ້ອງມະນາວຄິດ ຫຼື ທຸກຄົນຄິດ. ແລະ ມີຜູ້ນຳ ມີຫົວໜ້າຄອບຄົວພາເຮັດພາສ້າງເນາະພີ່ນ້ອງ. ແຕ່ພໍເອົາມາແລ້ວ ບັດແຮ່ງຊິໜັກກວ່າເກົ່າໄດ໋ແບບນີ້ພີ່ນ້ອງເອີຍເນາະ ແລະ ແຮ່ງຊິມີບັນຫາ ແລະ ກໍແຮ່ງຊິ ລົດໄຖນີ້ກໍຊິບໍ່ໄດ້ອີກພີ່ນ້ອງເອີຍ. ເຫັນບໍ່? ຕູ້ສິດກໍຕ້ອງລົງໄປເອົາເງິນມາເກັບໄວ້ເນາະ ຢ້ານເຮົາໃຊ້ຟຸມເຟືອຍ ຈົນຊິບໍ່ໄດ້ລົດໄຖ. ເອົາ ຖ້າເວົ້າໃນກໍລະນີໜຶ່ງ ຖ້າສົມມຸດວ່າບໍ່ມີທາງອ້າຍແກ້ວມະນີເຂົ້າມາກ່ຽວຂ້ອງເນາະ ມີຜູ້ໃຫຍ່ໃຈດີໃຈບຸນເຂົ້າມາຊ່ອຍຊື້ລົດໄຖໃຫ້ ນ້ອງເຕີກະໃຫຍ່ເປັນບ່າວແລ້ວ ກະຊິເປັນຜູ້ນຳໄດ້ແລ້ວເນາະ ເປັນນຳຊາຍແລ້ວ ພາພໍ່ແມ່ພານ້ອງເຮັດໄຮ່ເຮັດນາ ພາເອື້ອຍເຮັດໄຮ່ເຮັດນາກໍໄດ້ຄືກັນພີ່ນ້ອງເອີຍເນາະ. ແຕ່ບາດນີ້ ຫຼັງຈາກທີ່ອ້າຍແກ້ວມະນີເຂົ້າມາແລ້ວ ແລກໆລາວກໍວ່າອີ່ຫຍັງກໍງ່າຍເບິດລາວວ່າ ດີເບິດ ບໍ່ຄິດວ່າຊິຍາກປານນີ້ລາວວ່າ. ອັນນີ້ເຈົ້າເວົ້ານີ້ຄືງ່າຍໂພດເນາະພີ່ນ້ອງ. ເຈົ້າກໍເຄີຍຜ່ານການແຕ່ງງານມີລູກສອງສາມຄົນມາແລ້ວ ເຈົ້າຊິບໍ່ຮູ້ບໍ່ວ່າມັນຍາກຫຼືມັນງ່າຍເນາະພີ່ນ້ອງ. ແລະ ບາດນີ້ສິ່ງທີ່ທຸກຄົນຄິດຢ້ານ ຫຼືວ່າຄິດເປັນຫ່ວງນ້ອງມະນາວດຽວນີ້ນີ້ ຖ້າອ້າຍແກ້ວມະນີໂຕນໜີໄປ ນ້ອງມະນາວຊິເປັນຈັ່ງໃດ? ຢ້ານໜັກກວ່າເກົ່າບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ? ຫຼັກໆເລີຍນີ້ ອ້າຍແກ້ວມະນີນີ້ບໍ່ມີສິດແລ້ວ ກັບເຮືອນຫຼັງນັ້ນ ກັບທີ່ດິນທີ່ປຸກໃຫ້ລູກຫັ້ນ ບໍ່ມີສິດແລ້ວພີ່ນ້ອງ. ຖ້າໄປຢູ່ໄປຢ້ຽມໄປຢາມລູກນະໄດ້ ໄປນອນນະໄດ້ ແຕ່ຊິມີສິດໄປແຍ່ງໄປເອົາມາຂາຍ ຫຼືຮື້ ຫຼືພັງນີ້ບໍ່ໄດ້ພີ່ນ້ອງເນາະ. ບໍ່ມີໃຜຮູ້ດີທໍ່ໃຈອ້າຍແກ້ວມະນີ. ບໍ່ມີໃຜຮູ້ດີທໍ່ໃຈອ້າຍແກ້ວມະນີ ເພາະວ່າເຮົາຮູ້ເພິ່ນແຄ່ພຽງເວລາໄລຍະທີ່ກ້າວເຂົ້າມາຫານ້ອງມະນາວເນາະ, ແຕ່ເບື້ອງເລິກເບື້ອງຫຼັງຂອງລາວນີ້ ທີ່ມາທີ່ໄປນີ້ ເຮົາກະພໍຮູ້ ແຕ່ບໍ່ຮູ້ວ່າມັນເປັນແບບໃດກັບເຮືອນຫຼັງນັ້ນເນາະ ພີ່ນ້ອງເນາະ. ຕອນທີ່ຕູ້ຄຳເຄີຍໄປຫາລາວຢູ່ນີ້ ຢູ່ໃກ້ໆນີ້ເນາະ ຕອນລາວຢູ່ໂຮງງານຫັ້ນນະ ຢູ່ບໍລິສັດຂົນສົ່ງນະພີ່ນ້ອງ, ທາງອ້າຍເກນມະນີນີ້ ລາວກະໄດ້ເລົ່າໃຫ້ຕູ້ຄຳຟັງໃດ໋ ເລົ່າໃຫ້ຕູ້ຄຳຟັງວ່າລາວເປັນຈັ່ງໃດຈັ່ງໃດເນາະ. ຕູ້ຄຳກໍຮູ້ເລີຍຕັ້ງແຕ່ຕອນນັ້ນ ພໍຊິເດົາເຫດການອອກເນາະ ແຕ່ກໍວ່າມັນຈົບສິ້ນໄປແລ້ວ. ອ້າຍເກນມະນີນີ້ເຄີຍເກີດອຸບັດຕິເຫດເນາະ ເຄີຍເກີດອຸບັດຕິເຫດ ລາວວ່າ ໂອ້ ຈົນຕາຍຄືນພຸ້ນແຫຼະ ລາວວ່າ ພີ່ນ້ອງ ລີ້ນນີ້ຂາດ ເຂົາຫຍິບໃສ່ໃຫ້ ລາວວ່າ. ແຕ່ກີ້ລາວເວົ້າ ໂອ້ຍ ວ່າຊິເວົ້າບໍ່ໄດ້ພຸ້ນແຫຼະ ລາວວ່າເນາະ. ມື້ນີ້ລາວກໍເຄີຍເວົ້າໃຫ້ຕູ້ຄຳຟັງ ລາວກໍວ່າ ໂອ້ຍ ພີ່ນ້ອງ ແຕ່ກ່ອນກໍມີບ້ານມີລົດມີເຮືອນມີຊານ ກໍຕົງກັນເລີຍກັບຜູ້ທີ່ໂທມາຫາຕູ້ສິດເນາະ. ອັນນີ້ຄືເລື່ອງລາວຕອນທີ່ຕູ້ຄຳໄປຫາອ້າຍກຽດ ອ້າຍກຽດເວົ້າໃຫ້ຟັງຫັ້ນນະ. ແລະ ຫຼັງຈາກນັ້ນກໍປະຮ້າງປະອີ່ຫຍັງກັນກັບລູກກັບເມຍ ລາວວ່າ. ຕູ້ຄຳກໍຟັງຊື່ໆດອກ ບໍ່ໄດ້ຖາມອີ່ຫຍັງ ເພາະວ່າມັນກໍເປັນອະດີດໄປແລ້ວເນາະ ບໍ່ໄດ້ຄິດວ່າມາມື້ນີ້ມັນຊິກັບກາຍເປັນແບບນີ້ຫັ້ນນະ ພີ່ນ້ອງເອີຍເນາະ. ກໍຄິດວ່າ ເອົ້າ ມີແຕ່ຫາເງິນຫາຄຳເມືອ ພານ້ອງມະນາວສ້າງສາ ເຮັດໄຮ່ເຮັດນາຫັ້ນແຫຼະ ຕູ້ຄຳວ່າຈັ່ງຊີ້ແຫຼະ ພີ່ນ້ອງເອີຍເນາະ. ເອົ້າ ຖ້າວ່າເລື່ອງລາວທີ່ຄົນຜູ້ນັ້ນໂທມາເປັນເລື່ອງຈິງກໍ ໂອ້ ຍາກ ຍາກທີ່ຈະໄດ້ ພີ່ນ້ອງເອີຍເນາະ. ໄປ ດຽວເຮົາໄປເບິ່ງໄປຊົມກັນຈັກໜ້ອຍໜຶ່ງເນາະ ຂໍ້ມູນທີ່ເພິ່ນໂທມາຫາທາງຕູ້ສິດເພິ່ນ ເລັກໆນ້ອຍໆ ພີ່ນ້ອງເອີຍເນາະ. ໄປ ໄປເບິ່ງໄປຊົມນຳກັນ. ຂໍຂອບບຸນຂອບຄຸນ FC ຫຼາຍໆ ທີ່ເຂົ້າມາເບິ່ງມາຊົມ ກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ຕູ້ຄຳເນາະ. ຂອບບຸນຂອບຄຸນຫຼາຍໆເດີ ພີ່ນ້ອງເອີຍ. ສຳລັບຄລິບນີ້ຊິເປັນຈັ່ງໃດກໍໄປເບິ່ງໄປຊົມນຳກັນ. Let's go. ລາວເວົ້າຄວາມຈິງ ລາວບໍ່ມີອີ່ຫຼີ ລາວທຸກອີ່ຫຼີລາວຫັ້ນ. ໂດຍ. ໄຮ່ນາປາທາງລາວກໍບໍ່ມີຄືກັນນະ ເຮັດທັງແຫຼະ ດິນກໍດິນລວມດອກ ໃຜຢູ່ ຈັ່ງວ່າລາວໄດ້ຢູ່ຄືກັນ ລາວບໍ່ມີດິນຢູ່ຊ້ຳ. ເອົ້າ ບັດໂຕລາວເວົ້າວານນີ້ວ່າ ເຮືອນເມືອຂາຍໃຫ້ເດ້ ເຮືອນໃຜສານະ? ບໍ່ມີ ບໍ່ແມ່ນ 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 ບໍ່ຕົວະ ບໍ່ແມ່ນນະ. ແຕ່ວ່າໂຕກັນຢູ່ກັບອັນນີ້ ໄດ້ຍິນແລ້ວ ໄດ້ຍິນແລ້ວ ໄດ້ອັນ ໄດ້ຄລິບມັນ ບັກງອດມັນເປັນຄົນຈັ່ງໃດ ມັນຈັ່ງບໍ່ຍອມ ເວົ້າກັນຢູ່ກັບຍາປູ່ຍາຕາ ໂຕກັນຢູ່ພີ່ນ້ອງກັນເອງ. ລາວຄືບໍ່ເວົ້າຄວາມຈິງຊະ ລາວຄືບໍ່ເວົ້າຄວາມຈິງເນາະ ລາວຄືຕົວະກັນ. ຄວາມຈິງອະ ມັນຊິດີຊ້ຳ ມັນເປັນຄົນດີ ມັນແບບວ່າມັນ ທຸກສິ່ງທຸກຢ່າງມັນເຮັດເພື່ອໝູ່ຜູ້ອື່ນເບິດຫັ້ນນະ ລັກສະນະແນວນັ້ນນະ ມັນເຮັດເພື່ອຜູ້ອື່ນເບິດ ບໍ່ໄດ້ເພື່ອມັນເອງ. ແລະເລີຍບໍ່ມີຫຍັງ ມີຫຍັງບັດນີ້. ໂອ້ ສຸດທ້າຍມາຕົວເອງບໍ່ມີຫຍັງ ເຮັດເພື່ອຜູ້ອື່ນເບິດ ຄືທຸກຢ່າງຫັ້ນນະ. ລາວເວົ້າວ່າເງິນຄຳຝາກເມືອໃຫ້ອ້າຍໃຫ້ເອື້ອຍນີ້ແມ່ນແທ້ຢູ່ບໍ່? ອາດຊິແມ່ນຢູ່ ແຕ່ວ່າບໍ່ແມ່ນຊິເປັນຈຳນວນຫຼວງຫຼາຍດອກ ລະດັບພັນສອງພັນນີ້ແຫຼະ ມັນຕ້ອງມາໃຊ້ແລ້ວເນາະ ລາວກໍທຸກເລີຍ ເນາະ. ອ້າຍນັ້ນບໍ່ໄດ້ເລື່ອງດອກ ອ້າຍມັນຖືກກັນແລ້ວກັບອ້າຍ ມີແຕ່ເອື້ອຍນະ ພຸ້ນນະ. ໂອ້ ສະເພາະ ມັນຈະຊື້ຜູ້ຕ້ອງ ສະເພາະມີຫຍັງຈັ່ງເວົ້າຈັ່ງລົມແຕ່ກັບເອື້ອຍເນາະ. ເອີ ແຕ່ກັບເອື້ອຍ ອ້າຍມັນຕິດກັນແລ້ວ ຕອນປະເມຍໃໝ່ໆກໍຜິດກັນກັບອ້າຍ ໄປຢູ່ນຳອ້າຍກໍຜິດກັບອ້າຍ. ໂອ້ ຂອງອ້າຍກໍໄປຢູ່ນຳເຂົາຄືກັນ ອ້າຍກໍໄດ້. ໂອ້ ອ້າຍກໍໄປເອົາເມຍ ຢູ່ກັບເມຍໃໝ່ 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 ອ້າຍ ຢູ່ກັບເມຍໃໝ່ ຢູ່ກັບຄອບຄົວໃໝ່ ບໍ່ແມ່ນຄອບຄົວຫຼັງ ຄອບຄົວເດີມວ່າຊະ. ໂອ້ ແຕ່ຢູ່ນຳເຂົາຄືກັນ ອ້າຍກໍບໍ່ມີສິດຊິຕັດສິນ ຊິຕັດສິນ. ສະບາຍດີ ສະບາຍດີ. ໂດຍ ສະບາຍດີ ຈັ່ງໃດ ນະມັດສະການບໍ່? ໂດຍ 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 ອັນພະອາຈານ ໂດຍ ໂດຍ ອັນພະອາຈານເວົ້າສູ່ຟັງໃໝ່ເບິ່ງດູ ກ່ຽວກັບອັນບ່າວເກດມະນີນະ. ເລື່ອງບ່າວເກດມະນີນີ້ບໍ່ ບັກງອນ ເຂົາເອີ້ນມັນບັກງອນເນາະ. ໂອ້ ທ້າວງອນ. ເອົາຕາມຄວາມຂ້ອຍເອີ້ນຊະ. ໂດຍ ຂ້ານ້ອຍ ໂດຍ. ເພາະວ່າຂ້ອຍບໍ່ຈັກຈື່ນຳເຈົ້າເກດມະນີ ອັນນາມສະກຸນ ນາມເກດມະນີ ມັນມີແຕ່ຢູ່ໃນທຳມະນູ ແຕ່ວ່າເພິ່ນນັ້ນເອີ້ນບັກງອນ. ໂອ້ ບັກງອນ ບັກງອນເນາະ. ໂດຍ ໂດຍ ຂ້ານ້ອຍ ໂດຍ. ບັກງອນຊື່ມັນຫັ້ນ. ໂດຍ ໂດຍ. ບາດນີ້ມັນເປັນຈັ່ງຊີ້ ມັນເປັນຄົນດີ ບັກນີ້ມັນເປັນຄົນດີ ຄົນສັດຄົນຊື່ ແຕ່ວ່າກໍຊື່ຈົນຄືເຫັນນັ້ນແຫຼະ ມັນບໍ່ມີຫຍັງຫັ້ນແຫຼະ. ແຕ່ຂ້າມັນຢູ່ກັບຜົວກັບເມຍມັນຫັ້ນກະມັນກໍສ້າງໄວ້ ກໍມີຫຼາຍເຕີບຢູ່. ໂດຍ. ມີລົດ. ໂດຍ. ມີລົດ ມີດິນ ບາດນີ້ກໍຂາຍບໍ່ແລ້ວ ຊຸມນັ້ນຂາຍບໍ່ແລ້ວ. ໂດຍ. ຫາກເປັນຂອງລູກ ບໍ່ແມ່ນເປັນຂອງເພິ່ນ ບາດນີ້ເພິ່ນກໍບໍ່ເຂົ້າໃຈບໍ່ ຫຼືຈັ່ງໃດ ຮູ້ຄືກັນ. ທາງອັນ ທາງນາຍບ້ານ ທາງຍາດພີ່ນ້ອງນີ້ຕັດສິນໃຫ້ເປັນຂອງລູກບໍ່? ເປັນຂອງລູກ ເປັນຂອງລູກ ບໍ່ແມ່ນເປັນຂອງເພິ່ນ ເພິ່ນຊິເອົາໄປແຕ່ງລູກແຕ່ງເມຍຈັ່ງຊີ້ ມັນບໍ່ໄດ້ບາດນີ້. ໂອ້ ແຕ່ວ່າຄັນລາວກັບເມືອເຮືອນເມືອຊານກໍຢູ່ໄດ້ ແຕ່ຂາຍບໍ່ໄດ້ເນາະ. ບໍ່ແມ່ນ ຂາຍແລ້ວ ດຽວນີ້ຂາຍແລ້ວ ຂາຍແລ້ວ. ເຮືອນນັ້ນໃດ? ແມ່ນ ດິນນັ້ນຂາຍແລ້ວ ເປັນຂອງຜູ້ອື່ນແລ້ວ. ເອົາ ບັດເຮືອນນັ້ນເດ້ຊະ ເຮືອນວ່າລາວວ່າລາວຊິຂາຍຫັ້ນເດ້ຊະ? ກໍບໍ່ມີເຮືອນ ບໍ່ມີ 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 ບໍ່ມີ. ເປັນຂອງລູກບໍ່? ບໍ່ມີ. ເປັນຂອງລູກບໍ່? ດິນ ບາດນີ້ຄັນຊິອາໄສເອື້ອຍຫັ້ນ ລາວເວົ້າຄວາມຈິງຢູ່ ເອື້ອຍອຸ່ນຫັ້ນ ລາວເວົ້າຄວາມຈິງ ລາວບໍ່ມີອີ່ຫຼີ ລາວທຸກອີ່ຫຼີລາວຫັ້ນ. ໂດຍ. ໄຮ່ນາປາທາງລາວກໍບໍ່ມີເຮືອນນຳເຮັດນຳແຫຼະ. ດິນກໍດິນລວມດອກ ໃຜຢູ່ ຈັ່ງວ່າລາວໄດ້ຢູ່ ກໍຊັ້ນລາວບໍ່ມີດິນຢູ່ຊ້ຳ. ເອົາ ບັດໂຕລາວເວົ້າວານນີ້ວ່າ ເຮືອນເມືອຂາຍເດ້ ເຮືອນໃຜຊະຫັ້ນນະ? ບໍ່ມີ ບໍ່ແມ່ນ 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 ບໍ່ຕົວະ ບໍ່ແມ່ນເດີຫັ້ນ. ແຕ່ວ່າໂສກັນຢູ່ກັບອັນນີ້ ໄດ້ຍິນແລ້ວ ໄດ້ຍິນແລ້ວ ໃນອັນໃນຄລິບຫັ້ນ. ບັກໝໍນີ້ມັນເປັນຄົນຈັ່ງໃດ ມັນຈັ່ງບໍ່ຍອມ ເວົ້າກັນຢູ່ກັບຍາປູ່ຍາຕາ ໂສກັນຢູ່ ພີ່ນ້ອງກັນເອງ. ລາວຄືບໍ່ເວົ້າຄວາມຈິງຊະ ລາວຄືບໍ່ເວົ້າຄວາມຈິງເນາະ ລາວຄືຕົວະກັນ. ມັນເວົ້າຄວາມຈິງອະ ມັນຊິດີຊ້ຳ ມັນເປັນຄົນດີ ມັນແບບວ່າມັນທຸກສິ່ງທຸກຢ່າງ ມັນເຮັດເພື່ອໝູ່ຜູ້ອື່ນເບິດຫັ້ນນະ ລັກສະນະແນວນັ້ນນະ. ມັນເຮັດເພື່ອຜູ້ອື່ນເບິດ ບໍ່ໄດ້ເພື່ອມັນເອງ. ແຕ່ເລີຍບໍ່ມີຫຍັງ ມີຫຍັງບັດນີ້. ໂອ້ ສຸດທ້າຍມາຕົວເອງບໍ່ມີຫຍັງ ເຮັດເພື່ອຜູ້ອື່ນເບິດ ຄືທຸກຢ່າງຫັ້ນເນາະ. ລາວເວົ້າວ່າ ເງິນຄຳຝາກເມືອໃຫ້ອ້າຍໃຫ້ເອື້ອຍນີ້ແມ່ນແທ້ຢູ່ບໍ່? ອາດຊິແມ່ນຢູ່ ແຕ່ວ່າບໍ່ແມ່ນຊິເປັນຈຳນວນຫຼວງຫຼາຍດອກ ແຕ່ລະພັນສອງພັນນີ້ແຫຼະ ມັນຕ້ອງກໍໃຊ້ແລ້ວເນາະ ລາວກໍທຸກເລີຍ ເນາະ. ອ້າຍນັ້ນບໍ່ໄດ້ເລື່ອງດອກ ອ້າຍມັນຖືກກັນແລ້ວ ກໍອ້າຍມີແຕ່ເອື້ອຍເດີ ພຸ້ນນະ. ໂອ້ ສະເພາະ ມັນຊື່ຜູ້ທ້ອງ ສະເພາະມີຫຍັງຈັ່ງເວົ້າຈັ່ງລົມແຕ່ກັບເອື້ອຍເນາະ. ເອີ ແຕ່ກັບເອື້ອຍ ອ້າຍມັນຕິດກັນແລ້ວ ຕອນປະເມຍໃໝ່ໆກໍຜິດກັນກັບອ້າຍ ໄປຢູ່ນຳອ້າຍກໍຜິດກັບອ້າຍ. ໂອ້ ເອົາອ້າຍກໍໄປຢູ່ນຳເຂົາຄືກັນ ອ້າຍກໍໄດ້. ເອົາ ອ້າຍກໍໄປເອົາເມຍ ຢູ່ກັບເມຍໃໝ່ ຢູ່ກັບເມຍໃໝ່ ອ້າຍ ຢູ່ກັບເມຍໃໝ່ ຢູ່ກັບຄອບຄົວໃໝ່ ບໍ່ແມ່ນຄອບຄົວຕາມຄອບຄົວເດີມວ່າຊະ. ໂອ້ ແຕ່ຢູ່ນຳເຂົາຄືກັນ ອ້າຍກໍບໍ່ມີສິດຊິຕັດສິນໄດ້ຄືກັນ ເຂົາຫາອ້າງມີຢູ່ຄອບຄົວໃໝ່ກໍໄດ້ ແຕ່ວ່າເຂົາບໍ່ຊ່ອຍຕິບາດນີ້ເນາະ. ກໍຕາມຂ່າວຄືກັນເນາະ. ໂອ້ ໂອ້ຍ ຕິດເດີຢູ່ ຕາມເດີຢູ່ ວ່າແຕ່ຜູ້ສິດໃຈວ່າໄດ້ກໍເບິ່ງຢູ່ ມັນຕົກແນວນີ້ ມັນຊິເຮັດຈັ່ງໃດວະ ມັນໄປໄດ້ຈັ່ງໃດວະ ບັດນີ້ນະ. ເນາະ ຈົບວ່າຈົບເຈື່ອຢູ່ວ່າເປັນຄົນດີຢູ່ ກໍຄືບໍ່ເວົ້າຄວາມຈິງນະ ຄັນເວົ້າຄວາມຈິງໃສ່ກໍແລ້ວດອກ. ຄັນເວົ້າຄວາມຈິງມັນດີຊ້ຳ ເຂົາແຮ່ງຊິອີ່ຕົນຊ້ຳ ອັນ FC ທັງຫຼາຍເຂົາແຮ່ງຊິອີ່ຕົນຊ້ຳເນາະ. ເລື່ອງມັກຮັກເຮົາກໍຮູ້ຢູ່ແລ້ວ ກໍມີແຕ່ມີບໍ່ມີກໍໃຫ້ບອກກັນຕາມຕົງ ເຮົາບອກຢູ່ແຕ່ທຳອິດພຸ້ນ. ແລ້ວຈັ່ງວ່າ ຄັນບອກກັນຕາມຕົງມັນດີແລ້ວ. ລາວພັດເວົ້າວ່າເງິນຄຳຝາກໄວ້ນຳເອື້ອຍນຳອ້າຍ ເພາະວ່າລາວເວົ້າຫັ້ນນະ. ບໍ່ແມ່ນ ບໍ່ແມ່ນ ບໍ່ມີ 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 ແນ່ນອນດອກ. ອັນນີ້ຂອງຮູ້ຈັກ ຂອງນາມສະກຸນ ຮູ້ຈັກ ຈັກຮອດພໍ່ແມ່ ຈັກຄົນຂອງບ້ານຈຳກັນ ອັນນີ້ບ້ານຈຳກັນ ຢູ່ນຳກັນ ຮູ້ຈັກກັນເນາະ. ໂອ້ຍ ຈັກກັນ ຈັກກັນຄັກປານຫຍັງພຸ້ນແຫຼະ ຈັກແຕ່ມັນນ້ອຍໆພຸ້ນແຫຼະ. ບັດນີ້ ບັດນີ້ບັດເລື່ອງລາວອັນ ເລື່ອງລາວເປັນແບບນີ້ແຫຼະ ຊ້ຳບໍ່ໜຳ ບັດທຳອິດວ່າຊິເອົາລູກສາວສອງຄົນມາຢູ່ນຳອີກ ໂອ້ ມາຢູ່ພີ້ອີກ. ບໍ່ແມ່ນດອກ ບໍ່ແມ່ນດອກ ບໍ່ໄດ້ມາດອກ ບໍ່ໄດ້ໄປດອກ ບໍ່ໄດ້ໄປດອກ ຢູ່ຫ້ວຍນ້າພຸ້ນ ຢູ່ໃກ້ໆພຸ້ນຕົວນັ້ນ. ໂອ້ ຢູ່ເມືອງອື່ນພຸ້ນ. ເພາະວ່າລູກສາວສອງຄົນນີ້ແມ່ນຢູ່ກັບອັນພີ່ນ້ອງເມຍພຸ້ນເນາະ ພີ່ນ້ອງເມຍເກົ່າພຸ້ນ. ພີ່ນ້ອງເມຍພຸ້ນ. ໂອ້ ລູກຜູ້ໃຫຍ່ມັນນັ້ນ ບາງເທື່ອກໍ ບາງເທື່ອລູກມັນຊິຊ່ວຍໄດ້ບໍ່ຈັກ ບັກຫຼານ ບັກຫຼານບັກກ່ອນມັນຊ່ວຍໄດ້ບໍ່ຈັກ ເພາະວ່າໄປທຳງານໄທຢູ່ລູກມັນ. ເຮົາຢ້ານ ຄັນວ່າຢ້ານວ່າອັນລູກເຕົ້າບໍ່ພ້ອມບໍ່ຈັກ ໃຫ້ເອົາ ເຂົາເລີຍບໍ່ສົນໃຈບໍ່ຈັກແຫຼະ. ມັນບໍ່ນັ້ນດອກ ລູກມັນກໍບໍ່ວ່າບໍ່ພ້ອມບໍ່ແພ້ມດອກ ມັນກໍຊິຄືກັນກັບມັນແຫຼະ ລູກກໍໄດ້ປັນຍາອ່ອນຄືກັນແຫຼະ ມັນກໍຊິບໍ່ມີອັນນັ້ນບໍ່ປານໃດດອກ ບໍ່ມີໄອເດຍປານໃດດອກ ຄົນບໍ່ມີໄອເດຍ. ແຕ່ວ່າຄວາມສັດຊື່ສົມຈິດນີ້ມັນສັດຊື່ໝໍນີ້ນີ້ ເວົ້າເລື່ອງແຕ່ຂ້າວໄປຢູ່ນຳເມຍມາ ບໍ່ເຫັນນຳໝູ່ດອກ ຢ່າຊອກຫັ້ນ. ໂອເຄ ພີ່ນ້ອງ ຕັດພາບອອກມາກະຢູ່ກັບຕູ້ຄຳຄືເກົ່າເນາະ ພີ່ນ້ອງເນາະ. ເປັນຈັ່ງໃດພີ່ນ້ອງ ຫຼັງຈາກທີ່ເຮົາໄດ້ຟັງໄດ້ຊົມ ທາງຕູ້ສິດເພິ່ນໄດ້ຄຸຍກັບບຸກຄົນຄົນໜຶ່ງເນາະ ທີ່ໄດ້ໂທມາຫາ ແລະ ເວົ້າລາຍລະອຽດ ແລະ ເວົ້າໃຫ້ຟັງ ແລະ ກະບອກວ່າສິ່ງທີ່ເອື້ອຍລາວເວົ້າຫັ້ນເປັນເລື່ອງຈິງ ເອື້ອຍລາວນະເປັນທຸກຍາກ ຄົນທຸກຄົນຍາກບໍ່ມີອີ່ຫຼີ ຊິໃຫ້ຂຶ້ນໄປຕາມ ບ່າວງໍເພິ່ນຂໍນັ້ນບໍ່ໄດ້. ບ່າວງໍນີ້ຄືອ້າຍເກດມະນີເນາະ ພີ່ນ້ອງເນາະ. ຕາມອ້າຍເກດມະນີເວົ້າ ໃຫ້ເອື້ອຍນີ້ພາສິນສອດຄ່າດອງຂຶ້ນໄປນະ ບໍ່ມີ ລາວວ່າແນວນີ້ເນາະ ພີ່ນ້ອງ. ລາວກະຍອມຮັບ ແລະກະໃຫ້ໄປເບິ່ງໄດ້ວ່າເອື້ອຍລາວນັ້ນຈົນບໍ່ມີອີ່ຫຼີ ພີ່ນ້ອງ. ສ່ວນເຮືອນຫຼັງນັ້ນທີ່ວ່າຈະຂາຍນີ້ກະຄືເວົ້າຫັ້ນແຫຼະ ເຫັນບໍ່ພີ່ນ້ອງ ຕາມທີ່ເຮົາໄດ້ຟັງເບິ່ງນະ ເພິ່ນໄດ້ຂາຍໄປແລ້ວ ແລະກະເຊັນໃຫ້ລູກ ຕອນເພິ່ນປະຮ້າງຢ່າຮ້າງກັນນະ ແລະອ້າຍເກດມະນີກັບອ້າຍກໍບໍ່ຖືກກັນ ເພາະອ້າຍກໍໄປຢູ່ກັບເມຍຄືກັນເດ້ ເຫັນບໍ່? ເລື່ອງມັນເນີ້ຍ ທີ່ມາທີ່ໄປ ເລື່ອງປະຫວັດຂອງອ້າຍເກດມະນີນີ້ກໍຖືວ່າໜັກພໍສົມຄວນເນາະ ກັບເລື່ອງລາວຂອງລາວ. ແຕ່ໜັກຫຼືເບົາເຮົາບໍ່ສຳຄັນ ມັນເປັນອະດີດໄປແລ້ວ. ພຽງປັດຈຸບັນເນີ້ຍເຮັດໃຫ້ມັນດີ ແລະມີຄວາມຊື່ສັດຈິງໃຈຕໍ່ກັນ. ອັນນີ້ອ້າຍເກດມະນີເນີ້ຍ ລາວເຂົ້າມາເນີ້ຍ ລາວກໍຮູ້ກໍເຫັນແລ້ວວ່ານ້ອງມະນາວນີ້ບໍ່ມີຫຍັງ ແຕ່ໃດມາ ຕັ້ງແຕ່ພາໄປກວດ ພາໄປຫາໝໍຢູ່ມຸກດາຫານ. ແຕ່ເປັນຫຍັງອ້າຍເກດມະນີມາເນີ້ຍ ຄືບໍ່ເວົ້າຄວາມຈິງ? ຕູ້ສິດກະເຂົ້າຫາດ້ວຍຄວາມຈິງໃຈ ບໍ່ເຄີຍລັງກຽດ ໄປສົ່ງໄປຮັບມາຮັບ ຮອດໃຕ້ຊອດເໜືອເນາະ. ແຕ່ອ້າຍເກດມະນີມາຕົວະ ບໍ່ບອກຄວາມຈິງ ເພາະວ່າມັນເສຍຄວາມຮູ້ສຶກເນາະພີ່ນ້ອງ. ແລະມັນກໍບໍ່ແມ່ນເລື່ອງຫຼິ້ນ ບໍ່ແມ່ນເລື່ອງທີ່ຊິເອົາມາເຮັດຫຼິ້ນຄືເດັກນ້ອຍຂາຍຂອງ ມັນບໍ່ແມ່ນໃດ໋ພີ່ນ້ອງເນາະ. ຈັດງານແຕ່ງໃດ໋ ຄຳວ່າເຈົ້າບ່າວເຈົ້າສາວນີ້ ຄືເຈົ້າບ່າວນີ້ ຟັງວ່າເຈົ້າບ່າວພີ່ນ້ອງ ເຈົ້າບ່າວເຈົ້າສາວ. ແຕ່ລາວເວົ້າແບບງ່າຍແຮງ ບໍ່ຮູ້ລາວວ່າ ບໍ່ຮູ້ວ່າມັນຊິຍາກປານນີ້ລາວວ່າເນາະ. ເພາະວ່າທີ່ຜ່ານມາກໍງ່າຍລາວວ່າ ເອົ້າ ກໍງ່າຍແລ້ວ ກໍແນວເຮັດໃຫ້ມັນງ່າຍເນາະ. ອັນນີ້ເຈົ້າເຮັດໃຫ້ມັນຍາກ ເຈົ້າບໍ່ບອກ ບໍ່ເວົ້າຄວາມຈິງ. ຄືຕູ້ສິດຖາມວ່າຊິເອົາຈັ່ງໃດຕໍ່ ລົງໄປເຮັດງານຢູ່ທາງໃດ ຊິໄປເລີຍບໍ່ ລົງໄປເຮັດງານ ຢ້ານໜີໄປເລີຍ ຈັກແຫຼະລາວວ່າ ຈັກແຫຼະ ຈັກແຫຼະລາວວ່າເນາະພີ່ນ້ອງ. ລົງໄປເຮັດງານກໍຈັກຊິເຮັດງານໃສບາດນີ້ລາວວ່າ. ນີ້ແຫຼະພີ່ນ້ອງເອີຍເນາະ ໂອ້ຍ ໄປເອົາມາ ມັນຊິເຂົ້າແມ່ນຄວາມຄື FC ເວົ້າເບິດພີ່ນ້ອງ. ເອົາ ກໍໂອເຄ ສຳລັບຄລິບນີ້ກໍຂໍຂອບຄຸນຂອບຄຸນ FC ພໍ່ແມ່ພີ່ນ້ອງຫຼາຍໆ ທີ່ເຂົ້າມາເບິ່ງມາຊົມ ກົດໄລ້ ກົດແຊ ກົດຕິດຕາມ ກົດ Subscribe ໃຫ້ເນາະ. ຂອບຄຸນຂອບຄຸນຫຼາຍໆເດີພີ່ນ້ອງເອີຍ. ສຳລັບຄລິບນີ້ກໍຄືຊິໄດ້ຂໍຕົວອຳລາພາຈາກພໍ່ແມ່ພີ່ນ້ອງໄປ ກໍຄືຊິໄດ້ກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.